ຍັບເຂົ້າມາລູກ ຍັບເຂົ້າມາ ທັງເຈັດຄົນນັ່ງຄຸເຂົ່າລຽນກັນ. ເອົາເຄນຜ້າແນວຫາອັນຝາຫັ້ນເດີເຈົ້າ. ເອົາ ແລ້ວ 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 ເອົາເຊີນ ແຕ່ວ່າຂັນໝາກລົງໄປແລ້ວ ເອົາ ໃຫ້ແມ່ພັນຈັບ. ເອົາ ປະທານ ໂອ້ ຄະນະກຳມະການໃນຊີວິດນີ້ ຄືຊິໄດ້ລາງວັນທີໜຶ່ງ ບໍ່ທີໜຶ່ງກໍທີສອງ ຕາມນັ່ງສະມາທິເບິ່ງນີ້. ສູສີກັນ ສູສີກັນ ສອງສາມສະມາຄົມ ພ້ອມດ້ວຍສະມາຄົມແມ່ຍິງ ແຕ່ວ່າສະມາຄົມແມ່ຍິງນີ້ ຕາມເບິ່ງນີ້ ປະເພດໄດ້ຟ້ອນງາມ. ທາງຄະນະກຳມະການວັດແນສະວຽວນີ້ ມີທັງຟ້ອນງາມ ມີທັງລະນາດ ມີສອງອັນປະກອບສ່ວນເຂົ້າກັນເນາະ. ແຕ່ວ່າເວົ້າສູສີໃຫ້ຟັງຊື່ໆ ສຸດແລ້ວແຕ່ຄະນະກຳມະການຂອງເພິ່ນ. ເອົາ ຂອງເພິ່ນເປັນຕາມໃສ ເຮັດຄືກັນ ຄືກັນ ກົດຫົວພໍ່ພະຍາພົມເຈົ້າ ສະມາຄົມຄຳມ່ວນ. ເອົາຕົ້ນສະມາຄົມພຽງຄຳມ່ວນເດີນີ້ເດີ. ເອົາ ເຄນ ເອົາ ພໍ່ເຖົ້າ ນັ້ນ ພໍ່ເພັງ ເອົາ ສະມາຄົມພຽງຄຳມ່ວນເນາະ ແມ່ຫຼວງເນາະ. ເອົາ ເຄນ ເພາະຜູ້ຊາຍເພິ່ນບໍ່ຢູ່ແລ້ວ ມີແຕ່ຜູ້ຍິງ ຊິໄດ້ລາງວັນຊົມເຊີຍ ແຂວງຄຳມ່ວນນີ້. ເອົາ ສາທຸ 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 ອາຍຸ ວັນໂນ ສຸຂັງ ພະລັງ ສາທຸ. ເອົາ ເປັນຄົນທານແກ້ວທານທິບແລ້ວ ເອົາ ຍົກຂຶ້ນມາເດີ ສະມາຄົມຄຳມ່ວນ ໃຫ້ມ່ວນໃຫ້ຊື່ນໄປຕະຫຼອດໄປ ທຸກປີທຸກຍາມ ບໍ່ໃຫ້ເຖົ້າຈັກເທື່ອ. 75 ກໍໄດ້ດຶງລົງມາ 57 ໄປຈັ່ງຊັ້ນ ບໍ່ຊິໃຫ້ມັນເຖົ້າເປັນ. ເອົາ ເສື້ອສີແດງມາ ຢ້ານແມ່ນໂຊນ ຢ້ານແມ່ນເສື້ອສີແດງກັບສີເຫຼືອງ ຈັກຜູ້ໃດຊິໄດ້. ສະມາຄົມຮັກແພງແມ່ຍິງ. ນີ້ປະທານມາ ໂອ້. ເອົາມາ ຍາປະທານສະມາຄົມພ້ອມດ້ວຍຍາປະທານ ໂອ້ ປະທານວັດ ພຸດທະປະທີ. ເອົາ ອາຍຸ ວັນໂນ ສຸຂັງ ພະລັງ ເດີ ເອົາ ສາທຸ ສາທຸ ສາທຸ. ສັບພີຕິໂຍ ວິວັດຊັນຕຸ ສັບພະໂລໂຄ ວິນັດສັນຕຸ ມາເຕ ພະວັດວັນຕະຣາໂຍ ສຸຂີ ທີຄາຍຸໂກ ພະວະ ອະວິນາຊິ ວິສັນຈັງ ພະວະ ເຖົ້າເຫັນແກ່ ຕ້ອງເປັນຮົ່ມໂພຮົ່ມໄຊຕໍ່ໄປ ໃຫ້ລູກໃຫ້ເຕົ້າ. ປະທານກໍເຂົ້າມານັ່ງເດີ. ຍ່າງເອົາຫັ້ນລະ ເອົາໃຫ້ຍ່າງໜ້ອຍໄປເຖິງເທິງລົດ ມີຂໍ້. ຫ້ອງຍັງບໍ່ໄດ້ເອົາເຂົ້າມາ ເອົາໂລດ. ໃຄແນ່ບໍ່ໄດ້ຍ່າງເຫື່ອແຕກ. ບໍ່ໄດ້ຍ່າງຈັ່ງໃດ ບັດສັນຍານຈະລາຈອນຈົນຕິດມາ 35 ປີແລ້ວ ປີນີ້ມັນຍັງກັບມາເຮັດຢູ່. ຍັບໄປອີກນິດ ຍັບໄປ ໜ້າເພິ່ນໄດ້ດອກ ຜູ້ເຖົ້າເພິ່ນເມື່ອຍ. ເຮົານີ້ຍັງໜຸ່ມຢູ່. ນັ່ງໄປ ນັ່ງບໍ່ໄດ້ກໍນັ່ງທີ່ສະມາທິ. ແມ່ນລົງໄປລຸ່ມແລ້ວຫວາ? ໃຜ? ແມ່ນຈະໂທນະ. ເອົາ ເອົາ ຍ່າງມາຫາຂອງ ເອົາ ຈັບໄມ້ ເມຍສັ່ງບອກວ່າຈັບໄມ້ສູ່ຂວັນ ຄັນອາດຕະມາສັ່ງຈະຢາກຊາກ ຄັນເມຍສັ່ງໄຄແນ່ ເອົາ ບອກຂອງ ໂດຍ ຂ້ານ້ອຍ ເດ້ ຈັ່ງໃດ ພ້ອມແລ້ວບໍ່ ຂ້ານ້ອຍ ພ້ອມແລ້ວບໍ່ ປະທານເອີຍ ພ້ອມແລ້ວບໍ່? ໂອ້ ມາເດີ ມາປະທານ ອັນ ໃຫ້ເພິ່ນໄຕ້ທຽນໄຊນັ້ນຕິລະ ເພິ່ນເອົາໄປ ຕ້ອງຂຽນເຫຼັ້ມໜຶ່ງທີ່ໄປ ແຕ່ວ່າໄປນັ່ງ ໄປນັ່ງນະ ຂຽນແລ້ວເອົາອອກມາໄດ້ອັນໜຶ່ງ ໄປນັ່ງ ມານັ່ງ ໂອ້ ຜົມລົງຜ້າເລີຍ ໄປຢູ່ທາງຫຼັງ ໄດ້ເລີຍ ສະບາຍ ສະບາຍ ຄືບໍ່ເຮັດຫຍັງ ສະບາຍ ສະບາຍດີ ປີໃໝ່ ນັ້ນແຫຼະ ສະບາຍວະນະ ຖືກຕ້ອງ ບອກແລ້ວ ຍ່າງນີ້ບໍ່ແຫ້ງ ສະໝອງ ດີແລ້ວ ອາຍຸເຮົາກໍເລີຍຊິບໍ່ໄດ້ໄປໄວຕົວນີ້ ໄດ້ດຶງຄືນໄວ້ ພໍດີຜູ້ງາມໄປເລີຍ ພໍດີຜູ້ງາມ ເຄື່ອງກາງໆ ພ້ອມແລ້ວເນາະ ບັດນີ້ເນາະ ສັກເຄກເພິ່ນກໍສັກເຄກ ມາເດີ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ສີສີໄຊຍະມັງຄະລະ ມະຫາສິລິມັງຄະເລດ ສາດຕະເປດອາຄົມ ຄຸນບູລົມຄຸນແປງແລ້ວ ໃຫ້ລູກແກ້ວອອກກິນເມືອງ ລິດທີເຮືອນຕະລົງແທນ ມື້ນີ້ແມ່ນມະຫາຄຸນ ຄຸນແທນດາແຕ່ງແລ້ວ ໃຫ້ລູກແກ້ວກິ່ງລົງມາ ເປັນລາຊາສືບສ້າງເມືອງມິ່ງກວ້າງ ນະຄອນວັນທອງເປັນໂຊກ ໄຕ້ໂລກຍ່ອມລືຊາ ທະລົງອະນຸພາບຍິ່ງ ເປັນເຈົ້າຈອມມິ່ງເມືອງແມນ ທະລົງແທນຖະໜັດລ້ຳ ມື້ນີ້ຄຳຄຸນຄົງ ພະຍາທະລົງທົດສະລາດ ພົມມະນາດເລົ່າແທນພອນ ພະອີສວນຫຼອນແທນໂຊກ ພະນາລາຍຍົກເດດ ສິດທິໄຊ ທ້າວສະຫັດສະໄນ ພະສາກົນອາແກ້ວ ໃຈຜ່ອງແຜ້ວບໍລິສຸດ ອຸຕົມໂຊກ ອຸຕົມໂຍກ ອຸຕົມນິທິ ອຸຕົມນິທິ ອຸຕົມສີພິລາດ ອິນທະບາດພ້ອມໄຕຍາງ ທັງນາງວາງກະຄູ່ ພ້ອມກັນຢູ່ສອນຮ້ອນ ອາທິດຈອນຈັນທະລື ອັງຄານຖືກມະຫາໄຊ ພຸດພະຫັດໄປເປັນໂຊກ ສຸກເສົາໂຍກເດດ ມົງຄົນອັນເປັນຜົນຫຼາຍປະໂຫຍກ ອຸຕົມໂຊກແທ້ດີຫຼີ ມະເຫສັກຂີລິງລຳໂລກ ໃຫ້ຫາຍທຸກໂສກນານາ ອະໄພລາຊາຂຶ້ນທະລົງແທນ ຫາຍໂພຍແມ່ນວັນດີ ກັນຫາສາລີເມື່ອອອດຜູ້ ສະຖິດຜູ້ເຢັນໃຈ ທ້າວສີສັນໄຊຜູ້ອະນາດ ນິມົນລາຊະບຸດຕາ ໃຫ້ເປັນລາຊາດັ່ງເກົ່າ ເປັນເຈົ້າເລົ່າສອງທີ ວັນນີ້ເປັນວັນດີທີທັງຫ້າ ເຈົ້າຟ້າເລົ່າແທນຄຸນ ພົມມະຄຸນຂອງລາດ ພອນແກ້ວອາດສິບປະການ ລ້ອມສັນຕົວອົງອາດ ຂຶ້ນສູ່ລາດເລັງໂນ ວັນນີ້ໂພທິຍານເນາະວ່າ ເຕສະກາສະເຫວີຍເມືອງ ພະບຸນເມືອງຄຸ້ມຄອງໄປ ທົດສະລາດໄດ້ຕາມທຳ ຈຳນຳສັດໃນພົນ ມື້ນີ້ນີ້ເລື່ອງເງິນປະມານ ຮູ້ລະມານໃຈ ນິລະມິດປາສາດແກ້ວ ກໍ່ແປງເມືອງນາຂອງເຮືອນ ທົດສະຫຼາດຊຽນເຄືອອາດຂຸນເມັງ ເງິນເຍືອງເຊັງຂຶ້ນເນົານັ່ງ ຄັກຄັງສະພັງກອງ ຝູງໝູ່ເສນາເທວະດາ ມາເປັນບໍລິວານແວດລ້ອມ ມາຢູ່ອ້ອມທຸກໝູ່ໂຍຍາອາ ທັງນາຄານາຄະ ຄຸດນາກ ຕົກພາກພື້ນມາລະນີ ເມກລາສີສາວດາວ ເສື້ອຕອນທ້າວ ບໍລະເວສວນ ບໍລະມວນ ລິດທິຕະກາ ເອົາແຜ່ນຟ້າເຂດ ຕ່າງຍານກຸມພະພັນດານ ຍົມມະລາດຈາຕຸໂລກາອາດ ທຸ່ງຫຼວງທັງກວ້າງບົນ ບໍລົມເຈົ້າຟ້າ ເຕສະກາ ຕົວເພິ່ນທັງຫຼາຍ ຈຶ່ງໄດ້ຍັງພະພອນ ແລະ ຄວາມກຸມ ຈົ່ງລົງມາກຸມຝູງຄົນ ໃຫ້ຫາຍກັງວົນ ແລະ ເດືອດຮ້ອນ ໂພຍພະຍາກອນຫາຍໄປ ທັງພາຍໃນ ແລະ ພາຍນອກ ແດນດາວເຄາະ ຄີຣີພາທາ ສີສິດທິເດດ ຈົບເທບພ້ອມອາຄົມນິຍົມ ປະສິດປະສາດ ພອນແກ້ວອາດດວງດີ ມື້ນີ້ແມ່ນມື້ສັນ ວັນນີ້ແມ່ນວັນຊອບ ມື້ປະກອບເລີກງາມຍາມດີ ເປັນສີສິດທິໄຊມົງຄົນດີເລກ ອະເນກສະຫວັດດີແທ້ອີ່ຫຼີ ວ່າມາເຢີຂວັນເອີຍ ສີສີໄຊຍະມັງຄະລະ ສັງຂານຂຶ້ນປີໃໝ່ໄຊດີ ປີ ພ.ສ. 2557 ເດືອນ 5 ແຮມ 12 ຄ່ຳ ວັນອາທິດທີ 25 ປີ ພ.ສ. 2014 ເປັນເລີກງາມຍາມໂຊກ ສະຫວັດດີແວ່ນຍິ່ງ ເທບໄທມິງມະເຫສາ ອັກຄະບໍລະບຸດ ເທບທັງເກົ້າ ຈົ່ງສະເດັດເຂົ້າມາຍາມດີ ມື້ນີ້ເປັນມື້ສັນ ວັນນີ້ເປັນວັນຊອບ ມື້ປະກອບເລີກງາມຍາມດີ ເປັນສີສິດທິໄຊອັນວິເສດ ຂໍເຈັດເຂົ້າສູ່ລາສີ ມື້ນີ້ຂໍໃຫ້ເຈົ້າຈົ່ງມີໄຊຊະນະ ພາບແພ້ຂ້າເສິກສັດຕູ ຢ່າຊິມີໂພຍໄພອັນຕະລາຍມາໃກ້ ໄຊຍະຕຸພະວັງ ໄຊຍະມັງຄະລະ ໄຊຍະມະຫາມົງຄົນ ສັບພະພຸດທານຸພາເວນະ ສັບພະທຳມານຸພາເວນະ ສັບພະສັງຄານຸພາເວນະ ສັບພະສຸດທິພະວັນຕຸເຕ ອາຍຸວັນໂນສຸຂັງພະລັງ. ເອົາທີ່ພໍ່ທີ່ພໍ່ ຢ້ານປະທານປວດແຂນ ປວດຂາຊັ້ນດອກຫວາ. ປວດກໍນັ່ງກົ້ນເອົາ. ມັດແຂນໃຫ້ເຮົາກ່ອນເນາະ ອັນ ຍັບເຂົ້າມາ ນາງສັງຂານມາ ເອົາພອນເພິ່ນມັດກ່ອນ ມາ ວາງຊະ ອັນນີ້ວາງລູກ ວາງ ວາງເລື່ອງນີ້ ວາງ ດັງແຮງ ເຂົ້າມາ ໄປ ມາ ຢູ່ວັດ ຢູ່ວັດ ວັດ ເວົ້າເລື່ອງວັດ ຢູ່ວັດ ຕ່າງ ເຂົ້າມາ ນາງສັງຂານເຂົ້າມາ ຜ່ານຜູ້ໃດກໍບອກຜູ້ໃດ ຍັງຢູ່ໃນນັ້ນບໍ ຊິໄປວະ ເອົານາງສັງຂານເກົ່າເຂົ້າມາ ມານາງສັງຂານນີ້ນັ່ງເປັນແຖວ ຈະມາກັນມາໝົດເລີຍ ລູກມາ ມາໄດ້ ປະທານມາ ຕົວນີ້ກໍແມ່ນ ຕົວນີ້ກໍແມ່ນ ເກົ່າກໍແມ່ນ ໃໝ່ ເປັນນາມສະກຸນອັນດຽວກັນ ຕັ້ງເລື່ອງຕັ້ງປະທານ ນາມສະກຸນຈິນດາວົງ ອັນນັ້ນຄືເກົ່ານະ ມັນໄປ ອັນນັ້ນຕົວນີ້ແຫຼະ ຊິແຫ່ກັນສັງຂານ ປຸມເປົ່າຈະຕະນາພິທີ ປ່ອຍປຸມເປົ່າ ຽມ ຫຼັງຈາກແລ້ວມັດແຂນນີ້ແລ້ວ ກໍແມ່ນແຫ່ນຳສັງຂານເຂົ້າໄປສະຖານທີ່. ລູກສາວເນາະ ເພາະວ່າສອງຄົນນັ່ງຕິດກັນ. ນີ້ວ່ານັ່ງສຳຄັນເປັນຜູ້ໃດນັ່ງ ຜູ້ໃດວ່ານັ່ງສຳຄັນ. ໂອ້ຍ ຜູ້ໃສ່ກະໂຈມຮະ ແມ່ນແຫຼະ ຜູ້ໃສ່ກະໂຈມ ຜູ້ໃສ່ຂາວນີ້ຫວາ. ຢ່າລືມວ່າມື້ຄືນນີ້ຈະໄດ້ມາປະກວດ ປະກວດນາງສັງຂານ ນາງເກັບ ຫຼືວ່າໄດ້ບູຊາ ກໍຖືວ່າເປັນລູກຫຼານທີ່ໄດ້ນາມສະກຸນມາໄດ້ຄຳ ເນາະ ເປັນ ທີ່ມາຢືນນີ້ຕິ ນາງຄຸນ ສອນໄຊ ຢືນມາຮ່ວມຫຼານ ເອົາ ແດ່ລູກເອີຍ. ອວຍໜ້າມາຕິ ໄລ່ທາງຫຼັງ ຢ່າຈະໂທ ນັ້ນແຫຼະ ເອົາຍ່າງອອກໂລກຍາກໜ້ອຍໜຶ່ງ ມັນຊິບໍ່ເຫັນໝົດ. ປິ່ນໜ້າ ປິ່ນໜ້າມາພວກເຈົ້ານະ ປິ່ນໜ້າມາແມ່. Everybody look forward. Look forward. ມາລົງມາເຂົ້າເລີຍ. ມາລົງມາລົງມາ. ເອົາວິດີໂອນີ້ເດີ ເພາະວ່າຊິສົ່ງໄປເມືອງລາວ. Look straight at the children. I want to do a silly face. Alright, one, two, three, silly face. Alright, do whatever y'all want. Do it. One, two, three, go. That works. ເຊີນເລີຍ. ສູ່ພິທີທາງການຕໍ່ໄປ. ກ່ອນອື່ນໝົດ ຂ້ານ້ອຍຂໍຮຽນເຊີນທ່ານປະທານຈັດງານບຸນໃນຄັ້ງນີ້ ກໍຄືປີ ພ.ສ. 2557 ທີ່ວັດລາວພຸດທາລາມ ກໍຄື ດຣ. ຈັນໂທ ສຸລິໂຍ ຂຶ້ນມາກ່າວເປີດງານ. ຂ້ານ້ອຍຂໍຮຽນເຊີນ. We'd like to please welcome up to the stage at the moment our own festival of the Lao New Year here at Wat Lao Buddharam 2014. We've been given the honor to have Dr. Janto Sulinyo be our own president festival this year. And it's been a great honor and privilege that he's been able to take the time and be able to join us and help prepare and get this event put together. So everybody, please welcome Dr. Chanthone Sulinyol to the stage, please. ຂໍຂອບອົກຂອບໃຈນຳທ່ານພີ່ນ້ອງເບິດທຸກຜູ້ທຸກຄົນ, ທ່ານປະທານສະມາຄົມ, ທ່ານຜູ້ຕື່ນຄຳເປັນທິດ ແລະ ທຸກໆທ່ານທີ່ມາຮ່ວມໃນງານນີ້, ທ່ານແຂກພີ່ນ້ອງທາງຕ່າງປະເທດເພິ່ນກໍມາຮ່ວມ ແລະ ມີເຈົ້າໜ້າທີ່ຫຼາຍໆທ່ານທີ່ມາຮ່ວມ. ຂອບອົກຂອບໃຈ. ນັບວ່າວັນໃນເວລານີ້ເປັນໂອກາດທີ່ວ່າເປີດງານອີກຄັ້ງໜຶ່ງ. ເມື່ອວານນີ້ເຮົາກໍໄດ້ເຮັດຫຼາຍຜູ້ຫຼາຍຄົນທີ່ໄດ້ມາຮ່ວມ ຂອບອົກຂອບໃຈອີກ. ຂໍໃຫ້ທຸກຄົນເປັນເຈົ້າພາບນຳກັນເບິດທຸກຄົນ ແລະ ຂອບໃຈ. For the purpose of the, we have the speaker of other languages, you know, I really appreciate so much. We have so a friend here from different department. We have from my right here, we have Connie Rigsby and her husband from St. Clair Senior Citizens. All right. Right here, St. Clair. And also we have the Metro City Councilman and from Metro Nashville, Councilman Ryan Bandy. Please stand up, please, they want to see you. Okay. And we have the Dr. Mike Williams, and from chairman of Democratic Party. And we have elected official, Gerald Larry Brandon. He is running for re-election. ເປັນຫົວໜ້າສານນີ້ and his son. Okay. We have Miss Judy Whitehill, is the vice chairman for American Party, and Miss Deborah Johnson, the director of domestic violence from Rutherford County. And we have Betty Beckwith and her husband. All right. And also, I forgot, forgive me, and we have Brenda Elliott and her husband here from St. Clair too. Well, you are welcome and thank you so much for joining us, and hopefully you enjoy. We have food and beverage, you know, over that side the table. We welcome you and thank you again, and looking forward for you to enjoy for entertaining this coming event. Thank you so much. All right, I'd like to say a special thank you to Dr. Chanthone Sulinyol for the great speech. He's our own commissioner for District 21 here in Murfreesboro, Tennessee. So I'd like to everybody give him a round of applause again. ນັ້ນແມ່ນວ່າທ່ານ ດຣ. ຈັນໂທ ສຸລິໂຍ ຊຶ່ງເປັນປະທານຈັດງານບຸນປີໃໝ່ໃນປະຈຳປີ ພ.ສ. 2557 ກໍໄດ້ກ່າວຜ່ານພົ້ນໄປ. ຕໍ່ໄປ ຂ້ານ້ອຍຢາກສະເໜີຜູ້ທີ່ເປັນຮອງຂອງທ່ານ ດຣ. ຈັນໂທ ຈັດງານໃນຄັ້ງນີ້. ຜູ້ທີໜຶ່ງກໍແມ່ນທ່ານຜູ້ອາວຸໂສ ກໍຄືທ່ານ ສ້ອຍ ຈັນທະລາ. ຂໍເຊີນລຸກຂຶ້ນ. The first vice president that helps assist Dr. Chanthone for this festival for our Lao New Year is our own Mr. Soy Chantara. ຜູ້ທີສອງແມ່ນຍາເອື້ອຍ ເພັງພັນ ໝື່ນລາດ. Next, please welcome the next assistant vice president for the festival, Mrs. Pengpan Moonrad. ຜູ້ທີສາມກໍຄືທ່ານ ສຸກັນ ນະຄອນອິນ. Our other assistant vice president is Mr. Sukan Nakhon In. ຜູ້ທີສີ່ກໍແມ່ນວ່າຍາປ້າ ວິໄລ ວິຈິດວົງສາ ເພິ່ນຢູ່ກັນ. Also, please welcome Mrs. Vilai Vijit Vongsa. ແລະ ຂໍແນະນຳແຂກວ່າທ່ານປະທານບໍລິຫານສະພາອຳນວຍການ ກໍຄືທ່ານ ຄຳໄມ ວົງພັກດີ. ແຂກກິດຕິມະສັກເຂົ້າມາຮ່ວມ ກໍຂໍເຊີນທ່ານ ທອງຜາຍ ເຂົ້າມາຮ່ວມນຳຂ້ານ້ອຍເນາະ. ຫຼັງຈາກນັ້ນກໍແມ່ນວ່າມີແຂກຫຼາຍໆທ່ານທີ່ເຂົ້າມາເນາະ ຂ້ານ້ອຍເນາະ. ສະນັ້ນແຫຼະ ມີຈັ່ງໃດກໍແມ່ນວ່າເຂົ້າສູ່ລາຍການເຮົາຕໍ່ໄປ ກໍຂໍຮຽນເຊີນນ້ອງ ຈິນນາລີ ໝື່ນລາດ Say a little speech to everyone today is our own president of Wat Lao Buddharam, Mr. Huangsak Khampuvong. Please welcome Mr. Huangsak Khampuvong to the stage, please. ຂໍແນະນຳທ່ານ ເຮືອງສັກ ຄຳພູວົງ ຂຶ້ນມາ. ປະທານບໍລິຫານວັດລາວພຸດທາລາມ. ຂໍຮຽນເຊີນອ້າຍບຸນເຕີມ ມາລາຍຄຳ ຂໍຮຽນເຊີນປະຈຳໜ້າທີ່ອ້າຍ ຮຽນເຊີນອ້າຍ. ສະບາຍດີປີໃໝ່ຂະນ້ອຍ. ຮຽນບັນດາທ່ານຜູ້ອາວຸໂສ, ທ່ານຜູ້ຊົງຄຸນວຸດທິ, ບັນດາທ່ານຜູ້ມີກຽດທີ່ນັບຖື ແລະ ຮັກແພງ, ບັນດາທ່ານປະທານ ແລະ ທ່ານຕາງໜ້າສະມາຄົມ, ອົງການຈັດຕັ້ງຕ່າງໆທີ່ນັບຖື ແລະ ຮັກແພງ, ທ່ານສຸພາບສະຕີ, ທ່ານສຸພາບບຸລຸດທີ່ນັບຖື ແລະ ຮັກແພງ. ຂ້າພະເຈົ້າ ເຮືອງສັກ ຄຳພູວົງ ປະທານອຸປະຖຳວັດລາວພຸດທາລາມ ຊຶ່ງໄດ້ຮັບກຽດຕາງໜ້າໃຫ້ແກ່ຄະນະກຳມະການອຸປະຖຳວັດລາວ ໄດ້ຂຶ້ນມາກ່າວເນື່ອງໃນງານສະເຫຼີມສະຫຼອງປີໃໝ່ລາວ ພ.ສ. 2557. ມື້ນີ້ ພາຍໃຕ້ບັນຍາກາດອັນສະຫວ່າງໄສວ ຊຶ່ງເຕັມໄປດ້ວຍຄວາມມ່ວນຊື່ນເບີກບານຂອງບັນດາພໍ່ແມ່ພີ່ນ້ອງຊາວລາວ, ຂ້າພະເຈົ້າຮູ້ສຶກມີກຽດ, ມີຄວາມດີອົກດີໃຈທີ່ສຸດ ທີ່ໄດ້ເຫັນບັນດາພໍ່ແມ່ພີ່ນ້ອງໄດ້ເຂົ້າມາຮ່ວມ, ທີ່ໄດ້ເຫັນບັນດາທ່ານຜູ້ມີກຽດ, ທ່ານຜູ້ອາວຸໂສ, ທີ່ໄດ້ເຫັນບັນດາຕາງໜ້າສະມາຄົມ, ອົງການຈັດຕັ້ງຕ່າງໆ ທີ່ໃຫ້ກຽດເຂົ້າມາຮ່ວມງານໃນຄ່ຳຄືນຂອງມື້ນີ້. ສະນັ້ນ ຂ້າພະເຈົ້າຈາກນ້ຳໃສໃຈຈິງ ໃນຄວາມຮູ້ສຶກອັນເລິກເຊິ່ງ ຈາກສ່ວນເລິກຂອງຫົວໃຈ ຂໍສະແດງຄວາມຕ້ອນຮັບ ແລະ ຂໍສະແດງຄວາມຂອບອົກຂອບໃຈຕໍ່ບັນດາທ່ານທີ່ເຂົ້າມາຮ່ວມງານໃນຄ່ຳຄືນຂອງມື້ນີ້. ບັນດາທ່ານຜູ້ມີກຽດທີ່ນັບຖື ແລະ ຮັກແພງ, ຄວາມຈິງແລ້ວ ປີໃໝ່ລາວແມ່ນຕົກຖືກວັນທີ 13 14 ແລະ 15 ຂອງເດືອນເມສາທີ່ຜ່ານມາ. ສຳລັບມື້ນີ້ແມ່ນເປັນການສະເຫຼີມສະຫຼອງປີໃໝ່ລາວ. ສະນັ້ນ ອັນນີ້ແມ່ນເປັນການສະແດງເຖິງຄົນລາວເຮົາ ເຖິງວ່າຈະໄດ້ຈາກບ້ານເກີດເມືອງນອນ ນານແສນນານເທົ່າໃດ ໄກແສນໄກເທົ່າໃດ ກໍຍັງບໍ່ລືມຮີດຄອງປະເພນີ ແລະ ວັດທະນະທຳອັນດີງາມຂອງລາວເຮົາ ທີ່ເຄີຍໄດ້ປະຕິບັດກັນມາແຕ່ບູຮານນະການ. ອັນທີສອງ ແມ່ນເປັນການສະແດງໃຫ້ເຖິງບັນດານ້ອງນຸ່ງລູກຫຼານທີ່ເກີດໃໝ່ໃຫຍ່ລຸນຢູ່ໃນຕ່າງແດນນີ້ ໄດ້ສືບທອດພາລະກິດນີ້ໃນຂັ້ນຕໍ່ໄປ. ບັນດາທ່ານຜູ້ມີກຽດ, ງານທີ່ຈັດຂຶ້ນໃນຄ່ຳຄືນນີ້ ເຖິງວ່າອາດຈະມີການຂາດຕົກບົກຜ່ອງສິ່ງໃດກໍດີ, ກໍຫວັງວ່າຄົງຈະໄດ້ຮັບຄວາມອະໄພຈາກບັນດາພວກທ່ານເປັນຢ່າງດີ. ຈະເປັນຕົ້ນວ່າການຕ້ອນຮັບ ໂຕະຕັ່ງ ຫຼື ສະຖານທີ່ຕ່າງໆ, ຂ້າພະເຈົ້າກໍຂໍຮັບເອົາບັນຫາໂຕນີ້ ເພື່ອຈະເປັນການພິຈາລະນາ ຫຼື ແກ້ໄຂໃນຂັ້ນຕໍ່ໄປ ໃຫ້ມີການດີຂຶ້ນຕໍ່ໄປ. ສະນັ້ນແລ້ວ ການທີ່ເຂົ້າມາຮ່ວມງານໃນຄ່ຳຄືນຂອງມື້ນີ້ ຈາກບັນດາພວກທ່ານນີ້ ແມ່ນເປັນສິ່ງທີ່ສ້າງຄວາມສາມັກຄີ, ສ້າງຄວາມເຂົ້າອົກເຂົ້າໃຈ ແລະ ຈະນຳໄປເຖິງການຮ່ວມໄມ້ຮ່ວມມື ເພື່ອວັດວາສາສະໜາແຫ່ງນີ້. ສະນັ້ນແລ້ວ ອີກຕື່ມເທື່ອໜຶ່ງ ຂ້າພະເຈົ້າຂໍສະແດງຄວາມຂອບອົກຂອບໃຈຕໍ່ພວກທ່ານທີ່ເຂົ້າມາຮ່ວມງານໃນຄັ້ງນີ້. ຂໍສະແດງຄວາມຂອບອົກຂອບໃຈຕໍ່ບັນດາສະມາຄົມອົງການຕ່າງໆທີ່ເຂົ້າມາຮ່ວມງານຄັ້ງນີ້. ສຸດທ້າຍນີ້ກໍບໍ່ມີສິ່ງໃດ ນອກຈາກຈະຂໍອວຍໄຊໃຫ້ແກ່ບັນດາພວກທ່ານ ຈົ່ງມີແຕ່ຄວາມສຸກຄວາມຈະເລີນ, ປາດຖະໜາສິ່ງໃດ ຖ້າຫາກວ່າເປັນສິ່ງຊອບທຳແລ້ວ ກໍຂໍໃຫ້ໄດ້ສົມດັ່ງຄວາມມຸ່ງມາດປາດຖະໜາ. ທ່ານຈະນຶກ, ທ່ານຈະຄິດ, ທ່ານຈະປາດຖະໜາສິ່ງໃດ ກໍຂໍໃຫ້ໄດ້ສົມດັ່ງຄວາມມຸ່ງມາດປາດຖະໜາ. ພອນໃດທີ່ສັກສິດ, ຊີວິດທີ່ໃດທີ່ລ້ຳເລີດ, ສຸກໃດທີ່ເປັນສຸກອັນແສນປະເສີດນັ້ນ ກໍຂໍໃຫ້ເກີດມີແກ່ທຸກໆທ່ານດ້ວຍເທີ້ນ. ຂໍຂອບໃຈ. ນັ້ນແມ່ນທ່ານປະທານ ເຮືອງສັກ ຄຳພູວົງ ປະທານບໍລິຫານວັດລາວພຸດທາລາມ ໃນສົກປີ 2556 ແລະ 2557 ແລ້ວເນາະ ກໍໄດ້ຜ່ານພົ້ນໄປ. ຂ້ານ້ອຍຢາກຂໍແນະນຳອີກ. ເນາະ. ຂ້າພະເຈົ້າປຶ້ມປີຕິຍິນດີເປັນຢ່າງຍິ່ງ ທີ່ໄດ້ເຫັນຍາດພີ່ນ້ອງພໍ່ແມ່ ໄດ້ມາຄົບຮອບປີໃໝ່ລາວປີນີ້ ແລະ ຂ້າພະເຈົ້າເອງກໍບໍ່ມີຫຍັງຈະເວົ້າຫຼາຍ ເພາະວ່າທ່ານປະທານວັດເພິ່ນກໍໄດ້ເວົ້າໄປໝົດແລ້ວ. ມີແຕ່ຂ້າພະເຈົ້າຈະຂໍອວຍໄຊໃຫ້ພອນທຸກໆທ່ານທີ່ມາຮ່ວມໃນງານນີ້ ຈົ່ງມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໃດຂໍໃຫ້ໄດ້ສົມຄວາມນຶກຄິດທຸກປະການ. ທ້າຍສຸດນີ້ ຂ້າພະເຈົ້າຂໍໃຫ້ໄດ້ຮັບການສິບປະການແກ່ພວກທ່ານ ຄືມີອາຍຸ ວັນໂນ ສຸຂະ ພະລະ ດ້ວຍການລະນານເທີ້ນ. ຂອບໃຈ. ນັ້ນແມ່ນທ່ານປະທານບໍລິຫານສະພາອຳນວຍການ ກໍຄືຄະນະທີ່ປຶກສາ ກໍຄືທ່ານຄຳໄມ ວົງພັກດີ ກໍເປັນທີ່ລຽບຮ້ອຍ. ເພິ່ນກໍໃຫ້ຄຳເຫັນໄປເນາະ ເນາະ ອວຍພອນໄປໃຫ້ພວກພີ່ນ້ອງເຮົາສຸຂະພາບເຂັ້ມແຂງ. ກ່ອນຈະເຂົ້າສູ່ລາຍການ ສະບາຍດີປີໃໝ່ເນາະເນາະ. ວັນນີ້ວັນດີປີໃໝ່ ຂໍມາອວຍໄຊໃຫ້ສຸກສຳລານ ມາສ້າງແດນນີ້ໃຫ້ເປັນແດນສະຫວັນ ມາສ້າງແດນນີ້ໃຫ້ເປັນແດນສະຫວັນ ມາພ້ອມນຳກັນສະຫຼອງວັນປີໃໝ່. ຄວາມທຸກທີ່ເຄີຍປະສົບ ກໍຈະຜ່ານພົ້ນໄປອີກຕໍ່ໄປ ໃຫ້ສິ້ນໄປເສຍສິ່ງທີ່ເສົ້າໝອງໃຈ ໃຫ້ສິ້ນໄປເສຍສິ່ງທີ່ເສົ້າໝອງໃຈ ຄວາມສີວິໄລຈົ່ງໄດ້ມາແທນທີ່ ເຄີຍຫາກໍເຄີຍ ແຕ່ໂສດໄປເລີຍຄັ້ງດຽວໜຶ່ງປີ ວັນນີ້ໂຊກງາມຍາມດີ ວັນນີ້ໂຊກງາມຍາມດີ ເຮົາມາສະຫວັດດີ ສະຫວັດດີປີໃໝ່. ຫາກໃຜຈະຊ້ຳຄົງຄື ກໍຈະກັບຄືນຊື່ນສຸກຕໍ່ໄປ ຫາກໄດ້ສຸກແລ້ວຂໍຢ່າແຄວຄາດໄປ ຫາກໄດ້ສຸກແລ້ວຂໍຢ່າແຄວຄາດໄປ ຂໍອວຍໄຊໃຫ້ທຸກທ່ານໂຊກດີ. ວັນນີ້ວັນດີປີໃໝ່ ເຮົາມາອວຍໄຊໃຫ້ສຸກສຳລານ ມາສ້າງແດນນີ້ໃຫ້ເປັນແດນສະຫວັນ ມາສ້າງແດນນີ້ໃຫ້ເປັນແດນສະຫວັນ ມາພ້ອມນຳກັນສະຫຼອງວັນປີໃໝ່. ຄວາມທຸກທີ່ເຄີຍປະສົບ ຈົ່ງຢ່າໄດ້ພົບຜ່ານອີກຕໍ່ໄປ ໃຫ້ສິ້ນໄປເສຍສິ່ງທີ່ເສົ້າໝອງໃຈ ໃຫ້ສິ້ນໄປເສຍສິ່ງທີ່ເສົ້າໝອງໃຈ ຄວາມສີວິໄລຈົ່ງໄດ້ມາແທນທີ່ ເຮຮາຫົວຍິ້ມກະເດີດ ຢ່າໂສກໄປເລີຍຄັ້ງດຽວໜຶ່ງປີ ວັນນີ້ໂຊກງາມຍາມດີ ວັນນີ້ໂຊກງາມຍາມດີ ເຮົາມາສະຫວັດດີ ສະຫວັດດີປີໃໝ່. ຫາກໃຜເຈັບຊ້ຳຄົງຄື ກໍຈົ່ງພາຄືນຊື່ນສຸກຕໍ່ໄປ ຫາກໄດ້ສຸກແລ້ວຂໍຢ່າແຄວຄາດໄປ ຫາກໄດ້ສຸກແລ້ວຂໍຢ່າແຄວຄາດໄປ ຂໍອວຍໄຊໃຫ້ທຸກທ່ານໂຊກດີ. ຢ່າໂສກໄປເລີຍຄັ້ງດຽວໜຶ່ງປີ ວັນນີ້ໂຊ ສູ່ຜູ້ສູ່ຄົນນະເນາະ ໂຊກດີປີໃໝ່.